ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວສົມຈິດຊິພາມາເບິ່ງວັດແຫ່ງໜຶ່ງພີ່ນ້ອງ. ຮູ້ສຶກວ່າວັດນີ້ ໂອ້ ພີ່ນ້ອງເອີຍ ໃຜເຂົ້າມານີ້ຮູ້ສຶກວ່າສະບາຍຈິດສະບາຍໃຈໄດ໋. ໄດ້ຍິນແຕ່ສຽງແມງໄມ້ຮ້ອງ ຫຼືວ່າສັດຕ່າງໆຮ້ອງເນາະ. ເຫັນບໍ່? ໄດ້ຍິນສຽງບໍ່? ໂອ້ ຕົ້ນໄມ້ກໍຫຼາຍໆ ພີ່ນ້ອງ. ເປັນວັດທີ່ວ່າຮັກສາດີ ເອີ້ນວ່າຮັກສາຫຍັງ? ຮັກສາທຳມະຊາດ ກໍຄືຕົ້ນໄມ້ພີ່ນ້ອງ. ທ່ານຜູ້ຊົມ ຊິພາຊົມ ຊິພາເລາະເນາະ. ພຸ້ນນະ ອາກາດເຢັນໆເດ້ພີ່ນ້ອງ. ເຫັນບໍ່? ຕົ້ນໄມ້ ເຫັນບໍ່? ທຸກຄົນອາດຊິເຄີຍເຫັນເນາະ ອາດຈະເຄີຍມາ ແຕ່ວ່າບ່າວສົມຈິດນີ້ຫາກໍມາຄັ້ງແລກ ໄດ້ມາເຫັນເນາະ ໄດ້ມາຊົມບັນຍາກາດແບບນີ້. ກໍຖືວ່າບ່າວສົມຈິດກໍໄດ້ຂຶ້ນໄປເທິງເນາະ ໄດ້ກາບພະ ໄປເພື່ອເປັນສິລິມົງຄຸນໃຫ້ແກ່ບ່າວສົມຈິດເນາະ ໃນການມາເບິ່ງມາຊົມຄັ້ງນີ້ເນາະທ່ານຜູ້ຊົມ. ໂອ້ ອາກາດກໍຮ້ອນໆ ທ່ານຜູ້ຊົມເອີຍ. ຊ່ວງອາກາດມັນແດດແດ່ເນາະ ກໍໄດ້ຮ້ອນ. ຕອນນີ້ບ່າວສົມຈິດຊິພາຍ່າງຊົມເດີ ແມ່ນບໍ່? ຮົ່ມເປັນຮົ່ມນະ ຕົ້ນໄມ້ກໍຫຼາຍໆ ພີ່ນ້ອງ. ຕົ້ນໄມ້ມີແຕ່ຕົ້ນຊື່ໆເນາະ ແລ້ວກໍເຢັນດີ. ອາດຊິເປັນສາລາໂຮງທຳບໍ່ເນາະ. ນີ້ ກຸດແຕ່ລະກຸດພຸ້ນນະ ສຸດຍອດເລີຍພີ່ນ້ອງ. ເມື່ອກີ້ນີ້ບ່າວສົມຈິດຍ່າງຂຶ້ນໄປເທິງກໍເລີຍເຫື່ອແຕກຮ້ອນພີ່ນ້ອງ. ມັນມາ ໂອ້ ຊິຮູ້ສຶກວ່າເຢັນເນາະ ເລີ່ມເຢັນແລ້ວ ເຫັນບໍ່? ເລີ່ມເຢັນ ບາງທີເລີ່ມເຢັນແລ້ວເດ້. ໂອ້ ບັນຍາກາດທາງຫຼັງ ຊິພາຍ່າງເລາະເບິ່ງເນາະ ວັດນີ້ເນາະ ຖືວ່າທຸກຄົນເຄີຍມາບໍ່? ວັດຫຍັງລະ? ວັດດົງເຜິ້ງພີ່ນ້ອງ. ໂອ້ ກວ້າງຢູ່ເດີ ເໝາະໃນການປະຕິບັດທຳເນາະ ອະນຸລັກທຳມະຊາດໄດ້ດີ. ພຸ້ນນະ ເຫັນບໍ່ພີ່ນ້ອງ ທາງຫຼັງ ບັນຍາກາດກໍຮ້ອນ ຮ້ອນ ຮ້ອນ ຮ້ອນກໍຢາກເນາະ. ຂໍແຕ່ຢ່າຮ້ອນ ຮ້ອນຫຍັງກໍຢ່າຮ້ອນໃຈ. ຖ້າຮ້ອນໃຈ ໃຈຮ້ອນນີ້ ໂອ້ ເຮັດຫຍັງກໍລຳບາກເດ້ ແມ່ນບໍ່ທ່ານຜູ້ຊົມ? ບ່າວສົມຈິດເວົ້າຖືກບໍ່? ເອົາ ເບິ່ງນຳກັນພີ່ນ້ອງ ຊິພາຊົມເນາະ.